ເອົານີ້ ແມ່ມັນນີ້ໄດ້ລ້ອມ ບ້ານເມົານີ້. ນັ້ນພຽງ ຫຼານເຮົາເປັນ ເຂົາຮ້ອງນ້າບ່າວນີ້ນະ. ເປັນນ້າບ່າວເນາະ. ນ້າບ່າວ. ໂອ້ ຄ່າໄຟແພງເຕີບເນາະພໍ່ໃຫຍ່ເນາະ 40 ເທົ່າໃດ 49 ບໍ່? ເອົ້າ ລາງເທື່ອບັດກວ່ານີ້ອີກໃດ. ຮອດ 60-70 ກໍມີ. ນີ້ມັນເປືອງນ້ຳມັນ ຄັນເຮົາປູກນີ້ເປືອງນີ້. ເອີ ເຮົາຫົດນ້ຳຫົດຫຍັງ ຫົດນ້ຳ. ດຽວນີ້ເຮົາບໍ່ໄດ້ປູກເລີຍ ແຕ່ເກົ່າ 80 70 80. ໂອ້ ຫາກຢາມັນ ມັນກຸ້ມຄ່າຢູ່ແລ້ວ 70-80 ກໍດີ. ເຮົາຂາຍໝາກຖົ່ວກໍຊຸດໜຶ່ງກໍ 2-3 ແສນ. ເອີ ມັນກໍຍັງໄດ້ມີແນວໄດ້ເນາະ ພໍ່ໃຫຍ່ເນາະ. ມີລາຍໄດ້ມັນຢູ່. ບໍ່ຢ້ານດອກ ເສຍຫຼາຍກໍດີ ແຕ່ບັດນີ້ລະເຮົາບໍ່ໄດ້ປູກຫຍັງນີ້. ໂອ້ ວັນພຸດມື້ນີ້ເນາະ. ວັນພະຫັດ ມື້ອື່ນພະຫັດນີ້ຊິໄດ້ກູ້ຮອກໄມ້ນີ້ ແຕ່ວ່າຢາກໄປເອົາຮອກໄມ້ແດ່ມື້ອື່ນນີ້ນະ ຕອນເຊົ້ານີ້. ຢູ່ໜອງແຄນພຸ້ນ. ເອົ້າ ຫາກວ່າໝູ່ເຈົ້າຊິມາ ຊິບໍ່ໄປ. ມາກິນປາເລີຍຊິຢູ່. ເອົາຮາກໄມ້ນີ້ໄປຂຸດເອົາບໍ່ພໍ່ໃຫຍ່ ຫຼືວ່າຈັ່ງໃດ? ເອົາ ເຂົາເອົາໃຫ້ແລ້ວ ມາຮາກຂີ້ ອັນນ່າ ລຳຂີ້ໝູນະ. ໄມ້ຂີ້ໝູ. ໂອ້ ຢູ່ບ້ານໜອງແຄນພຸ້ນ ເຂົາຕັດມາໃຫ້ແລ້ວ. ຊິຂີ່ລົດຈັກນີ້ບໍ່ພໍ່ໃຫຍ່ໄປເອົາ? ລົດຈັກນີ້ແຫຼ້ວ ໄປເອົາ ຂອງມັນໄມ້ບໍ່ໄດ້ໃຫຍ່ຊ່ຳແຂນຊ່ຳແຂ້ງນີ້. ເອົາທ່ອນໜຶ່ງ ປານນີ້ ປານນີ້ ຈັກສອງສາມທ່ອນກໍພໍແລ້ວ. ມັດໃສ່ກົ້ນລົດແລ້ວກໍມາເນາະ. ມາແລ້ວກໍຊິປູກຊະນີ້ ແລ້ວກໍເອົາແພະອັນນັ້ນ ແນວໂບລານເອົາມາຜຶ່ງຢູ່ນີ້ ແລ້ວກໍກົບກໍແລ່ນແລ້ວບາດນີ້ ແລ່ນໄມ້ນັ້ນ. ມັນກໍປຸ້ນອອກໄປຂີ້ກົບນັ້ນ. ໂອ້ ມັນໄດ້ມາຕີເປັນປ່ຽງອອກ. ຂ້ອຍເຮັດແນວນັ້ນໄດ໋ ບັດຂ້ອຍເຮັດຈັ່ງເບິ່ງ. ໂອ້ ເຈົ້າມາໃຫ້ເຂດດອກຮາກໄມ້ຂ້ອຍນະ. ເຈົ້າ ເຈົ້າ. ມື້ນັ້ນດອກ. ມື້ອື່ນບໍ່ໄດ້ໄປກໍມື້ຮືເນາະພໍ່ໃຫຍ່ເນາະ ຄັນມື້ອື່ນມາກໍເນາະ. ຮະ? ມື້ອື່ນມາ ເອີ ມື້ອື່ນມາແລ້ວກໍມື້ຮືຈັ່ງຊິໄປ. ບໍ່ແລ້ວ ໝູ່ເຈົ້າເມືອຂ້ອຍຊິໄປກໍໄດ້. ໝູ່ເຈົ້າກໍຊິຢູ່ນັ້ນ ຢ່າງໝູ່ເຈົ້າຢູ່ອອກມາກໍຈະວາງບ່າຍໂມງໜຶ່ງ. ເອີ ປະມານນັ້ນ. ຂ້ອຍຊິພາກັນ ອັນນີ້ເມືອໃຫ້ນີ້ເດ້ ອັນ ເບິ່ງເດີ ຂ້ອຍຊິໃຫ້ເຈົ້າເບິ່ງແລ້ວ ເມືອເອົາໃຫ້ນະ ຢູ່ອັນນັ້ນ. ຢູ່ອັນໂຮງຮຽນນັ້ນ ນີ້ລະ. ໃຫຍ່ບໍ່ພໍ່ໃຫຍ່? ກ່ອງໃຫຍ່ບໍ່ ຫຼືວ່າກ່ອງນ້ອຍ? ບໍ່ໜາ ຊ່ຳມັນ ຊ່ຳຫໍຢາຫໍຫຍັງນີ້ບໍ່? ມັນເຊື້ອໂຕໜຶ່ງຢູ່ໃນຫັ້ນນະ ເຊື້ອລາວໃສ່. ມີເຊື້ອ ກ່ອງກໍຊິບໍ່ໃຫຍ່ປານໃດດອກ ເບິ່ງເດີນີ້. ໃນໃສລະຮູບລາວ ອັນລາວສົ່ງມາໃຫ້ ຂ້ອຍຊິໃຫ້ເບິ່ງ ນຳລາວສົ່ງມາໃຫ້ ລາວສົ່ງບິນມາແລ້ວຄັກແນ່ແລ້ວ ລາວວ່າໄປເອົາທ່ອນ ເອົາທ່ອນຢູ່. ໃນໃສລະເທົ່ານີ້ກໍດີ. ໂອ້ ຫຼາຍຄົນເລີຍເນາະພໍ່ໃຫຍ່ເນາະ. ບໍ່ໄດ້ເວົ້າ. ອໍ ຜູ້ເລື່ອນຈົນ 2 ບາດກໍຍັງບໍ່ສຸດ. ເລື່ອງຫຼາຍນະ ມັນຫຼາຍຢູ່ແລ້ວ. ນີ້ອີຕານີ້ນັ້ນຢູ່ອັນທ່າຫົວຊ້າງນີ້ ໂທນຳ ໂທເວົ້າກັນກັບຂ້ອຍຢູ່ຫຼາຍມື້ແລ້ວ ເວົ້າໄປ ເວົ້ານຳກັບລາວນັ້ນ ເວົ້າ ມື້ນັ້ນແຫຼະໂທໄປ ໂທໄປລະເມຍລາວມາຮັບ ລາວຕາຍແລ້ວວ່າຊັ້ນ. ເອົ້າ ເອົາແລ້ວ ຕາຍບໍ່ໄດ້ ຫາກະປົງວານນີ້ວ່າຊັ້ນ. ເອົາແລ້ວ ຜູ້ໃດພໍ່ໃຫຍ່ຕາຍນະ? ຮະ? ຜູ້ໃນໂທລະສັບນີ້? ເອີ ອັນຜູ້ອັນເວົ້ານຳກັນກັບຂ້ອຍນີ້ ທ້າວຫົວຊ້າງນີ້. ເອົາແລ້ວ ຕາຍແລ້ວໄດ໋ວ່າ ນີ້ເດ້ ນີ້ ນີ້ເດ້ ນີ້ ລາວເນັ້ນຂໍ້ຄວາມມາເດີນີ້. ບໍ່ໂທມາກະຢ່າ ລາວເສຍຊີວິດແລ້ວ ນັ້ນເດ້ ສົ່ງສະການຮຽບຮ້ອຍ. ເດ້ ສົ່ງສະການຮຽບຮ້ອຍແລ້ວວ່າ. ເມຍລາວອັນນີ້ນະ ແລະລາວຕຳອິດນະຖືກຂອງເຂົາ ຖືກເຄື່ອງເຂົາ ແລ້ວຂ້ອຍມາເອົາອອກ ແລ້ວມີຫວ່ານແດ່ ແລ້ວມີຜົມແດ່. ເອີ ອັນນີ້ຢູ່ໃນເຮືອນນີ້ ຂ້ອຍກໍຍັງບໍ່ໄດ້ໄປຖິ້ມຊ້ຳນີ້ ຂ້ອຍບໍ່ຈັກວ່າ ລາວວ່າ ອັນໃຫ້ຂ້ອຍສົ່ງໃຫ້ ສົ່ງຄືນຫາຜູ້ເຈົ້າມັນນາ. ເອີ ໄດ້ ຂ້ອຍວ່າບໍ່ຍາກ ສົ່ງໃຫ້ໄດ້ ຫຼາຍປານໃດ ຄັນເຈົ້ານະ ຂ້ອຍເອົານຳແຕ່ 60,000 ບາດ. ເອີ ວ່າຊັ້ນ ເມືອເບິ່ງຊະກ່ອນ ເມືອລະ ເພິ່ນວ່າບໍ່ມີເງິນມີຫຍັງ ຢ່າແຫຼະ ເພິ່ນຖືເບົານະ. ບັດເຂົາພາດມາ ບັດລູກຖືກລູກຊ້ຳໂລດ ຜູ້ນີ້ໄດ້ຈັກມື້ ບໍ່ ຂ້ອຍໂທໄປທຳອິດນັ້ນ ເປັນແນວໃດອ້າຍ ເປັນແນວໃດ ອັນກັບສາວອັນນັ້ນນີ້ ນີ້ ແນມເບິ່ງເດີ ຂ້ອຍຊິໃຫ້ເຈົ້າເບິ່ງ ອັນ ຟັງອັນຂໍ້ຄວາມລາວເວົ້າມາເດີນີ້. ບໍ່ແມ່ນວ່າອັນນັ້ນໃດ ລາວເວົ້າ ນີ້ ຂໍ້ຄວາມລາວນີ້ເນາະ. ເປັນຈັ່ງໃດອ້າຍ ຮຽບຮ້ອຍແລ້ວບໍ່? ຄົນຜູ້ຢູ່ບ້ານທ່າໂພນັ້ນ. ນີ້ ຜູ້ສາວນີ້ ຜູ້ສາວຢູ່ບ້ານທ່າໂພນັ້ນ. ແລະຜູ້ສາວຢູ່ບ້ານທ່າໂພ ແລະຜູ້ສາວນະມາຫາຂ້ອຍມື້ນັ້ນ. ມາຫາແລ້ວບາດນີ້ແລ້ວ ລາວເລີຍໂທຖາມຂ້ອຍ ລາວເປັນແນວໃດອ້າຍ ລາວວ່າ ເພິ່ນຜູ້ຢູ່ທ່າໂພນັ້ນຮຽບຮ້ອຍແລ້ວບໍ່ ລາວວ່າ. ເອີ ຂ້ອຍລະ ລາວມາກາງເວັນວັນນີ້ນັ້ນ ລາວມາແຕ່ອັນ ມາແຕ່ວັດຫຍັງ ອັນ ຢູ່ທາງດົງເຫັນນີ້ນະ ວັດຫຍັງ? ມະຫາໂຊກ. ມະຫາໂຊກນີ້ບໍ່? ເອີ ວັດມະຫາໂຊກ. ລາວໄປອັນນັ້ນແຫຼະ ໄປແລ້ວລາວມາແວ່ຂ້ອຍ. ຄົນເຕັມລົດຮຸນໄດບັກໃຫຍ່. ເອີ ມາແລ້ວບັດນີ້ລາວເມືອແລ້ວ ບັດນີ້ເພິ່ນໂທຖາມ ເປັນໃດອ້າຍ ອັນເພິ່ນຜູ້ຢາທ່າໂພນັ້ນລຽບຮ້ອຍແລ້ວບໍ່ ລາວວ່າ. ເອີ ນີ້ລາວແລ້ວ ລຽບຮ້ອຍອີ່ຫຼີເນາະພໍ່ໃຫຍ່. ບັດນີ້ຕາຍແລ້ວລາວນີ້ນະ. ນີ້ເດ້ນີ້ ນີ້ເດ້ນີ້ ໃຫ້ເຈົ້າເມືອເອົາອັນນີ້ໃຫ້ນີ້. ຕົວນີ້ບໍ່? ຕົວນີ້ແຫຼະນີ້. ເສື້ອຢູ່ໃນຫັ້ນ ເສື້ອຢູ່ໃນຖົງອັນນັ້ນແຫຼະ ເສື້ອຕົວໜຶ່ງ. ເຈົ້າເມືອເອົາໃຫ້ແດ່. ຂອງພໍ່ໃຫຍ່ມີເນັດຢູ່ບໍ່ນີ້? ຮະ? ຂອງພໍ່ໃຫຍ່ມີເນັດຢູ່ບໍ່? ມີ ມີ. ໂທກັບຖາມລາວກໍໄດ້ ຂ້ອຍຊິໃຫ້ລາວໄປເອົາ ໃຫ້ເຈົ້າເມືອເອົາໃຫ້ແດ່. ມັນ ຂ້ອຍມັນຍາກນີ້ ຄັນວ່າມື້ອື່ນລາວໃຫ້ໄປເອົາແຕ່ມື້ນີ້ ແລ້ວລາວຢ້ານເຂົາອັນສົ່ງກັບນັ້ນນາ ຢ້ານມັນເສຍຂອງຂ້ອຍນະ. ເຈົ້າໄປເອົາໃຫ້ຂ້ອຍແດ່ ໂຮງຮຽນເຊໂນນີ້ນະ. ເອົາໃຫ້ຂ້ອຍແດ່. ເອົາສົ່ງໄປໃສ່ຂອງເຮົາລະ. ຕົວນີ້ແທ້ເນາະພໍ່ໃຫຍ່ເນາະ? ເອີ ຕົວນີ້ແທ້ເນາະ. ເບິ່ງເດີ ຂ້ອຍຊິໂທຫາລາວເດີ. ຂ້ອຍຊິໃຫ້ບ່າວແຫຼໄປເອົາ ຂ້ອຍຊິບອກລາວ. ບໍ່ຍາກດອກ. ເພິ່ນຄົນຢູ່ວຽງບໍ່ພໍ່ໃຫຍ່? ລາວນີ້? ແມ່ນລະ ຕົວຜູ້ ຕົວສົ່ງອັນນີ້ມານີ້ ຜູ້ສົ່ງອັນເຄື່ອງມານີ້. ບໍ່ແມ່ນຢູ່ວຽງໃດ ຢູ່ພາກວຽງໄປອີກ ຈັກບ້ານໄປຫຍັງລາວຢູ່ ຟັງຖາມລາວນີ້ນະ. ແຕ່ວຽງໄປກະຄືວ່າ 10 ປາຍຫຼັກບໍ່ ເທົ່າໃດກໍລາວເວົ້ານະ. ຢູ່ຫ່າງຈາກວຽງໄປນີ້ ແນມເບິ່ງ ຄົນພີ້ໃດ ຄົນນະ ຄົນຢູ່ແກ້ງກອກພີ້ໃດ. ເອີ ຫາກລາວຂຶ້ນໄປຢູ່ພຸ້ນ ໄປເອົາເມຍຢູ່ພຸ້ນເລີຍບໍ່? ເອົາເມຍກໍແມ່ນ ເມຍລາວໄປເກົາຫຼີພຸ້ນເດນີ້ນະ. ເອົາແລ້ວ ເມຍລາວໄປເກົາຫຼີ ໄປເຮັດວຽກບໍ່ແມ່? ໄປເຮັດວຽກຢູ່ເກົາຫຼີ 8 ເດືອນພຸ້ນຈັ່ງໄດ້ລົງມາ. ໂອ້ ຈັ່ງໄດ້ມານີ້ ບ້ານລາວຢູ່ແກ້ງກອກ ຢູ່ແກ້ງກອກນີ້ກໍລາວມີບ້ານພັກອີກສອງຫຼັງ ຢູ່ວຽງສາມ. ເອີ ບ້ານພັກລາວ ອີຕານີ້ບໍ່ແມ່ນຄົນທຸກໃດ ຄົນມີອີ່ຫຼີໃດ. ໂອ້ ນັ້ນ ລາວເຮັດວຽກແລ້ວນີ້ ເຈົ້າຢູ່ໃສເນາະ? ອັນຂ້ອຍຊິໃຫ້ບ່າວແຫຼເອົາໃຫ້ ອັນເຄື່ອງອັນເຈົ້າຝາກມານັ້ນ ໃຫ້ບ່າວແຫຼເອົາມາໃຫ້ມື້ອື່ນ ຂ້ອຍບໍ່ໄດ້ໄປມື້ນີ້ກໍດີ. ທາງເຮົາແຕ່ເກົ່າບໍ່ຍາກນະເທົ່ານີ້. 49 ພັນ ຄ່າໄຟ ໄຟຂ້ອຍແປດດອກ ຂ້ອຍໄຕ້ກາງຄືນນີ້ແປດດອກ ອັນສອງດອກໃນເຮືອນໄຟກັບໃນໂຕນີ້ນະ ບໍ່ໄດ້ໝົດ ກາງເວັນກໍບໍ່ໄດ້ໝົດ ເບິດມື້ ມັນຊ່ຳສາມດອກແລ້ວ ຕູ້ເຢັນອີກອັນໜຶ່ງ. ແຕ່ບໍ່ໄດ້ໝົດ ບໍ່ໄດ້ຫຍັງນີ້. ຂ້ອຍວ່າເຈົ້າບໍ່ມາ ຂ້ອຍຢາກອັນເວົ້ານະນີ້ແຫຼະ ມາແລ້ວຂ້ອຍຢາກໃຫ້ເມືອເອົາອັນນີ້ໃຫ້ນີ້. ເຈົ້າຊິເຫັນໄດ້ເອົາກະໂຕນີ້ ຂ້ອຍເມືອແລ້ວເຈົ້າຊິຖ່າຍເອົາ. ບໍ່ ເຮົາສົ່ງເອົາໃສ່ຂອງເຮົາແລ້ວ. ຮະ? ເຮົາສົ່ງໃສ່ຂອງເຮົາແລ້ວ. ເອີ ສົ່ງໃສ່ຂອງເຈົ້າ ເອົາມາໃຫ້ແດ່. ມັນເປັນກ່ອງໃຫຍ່ບໍ່ພໍ່ໃຫຍ່ ຫຼືວ່າຈັ່ງໃດ? ບໍ່ ເອົາ ມັນ ໂອ້ຍ ຈະປິດນັ້ນລາວໃສ່ນ້ອຍ ບັດນີ້ເຂົາບໍ່ໃຫ້ຜ່າ ເຂົາວ່າຢ້ານວ່າວັດຖຸອັນນັ້ນນັ້ນ ບໍ່ຄືກັບອັນນັ້ນນະ. ລາວໃສ່ກ່ອງໃຫຍ່ນະ ເບິດເຊື້ອໂຕໜຶ່ງຫັ້ນແຫຼະ ເຊື້ອລາວນະ. ກໍຊິບໍ່ໃຫຍ່ປານໃດດອກ ບໍ່ຊ່ຳດອກ ອັນເຈົ້າໃສ່ຮູບຂ້ອຍມານີ້. ຊິຫຼຸດນີ້ແຫຼະ. ເຊື້ອໂຕໜຶ່ງມັນກໍຊິບໍ່ໃຫຍ່ປານໃດດອກ ຄັນພັບແລ້ວນີ້ກໍຊິ ມັນຊິໃຫຍ່ປານໃດ? ໂອ້ຍ ບໍ່ໃຫຍ່ດອກ. ຟັງເບິ່ງຂ້ອຍໂທ ເປັນຫຍັງລາວຈັ່ງບໍ່ຮັບ? ຜູ້ສາວນັ້ນຢາກໃຫ້ຂ້ອຍໄປຂໍ. ຂ້ອຍບໍ່ໄປ ຂ້ອຍບໍ່ທັນມີເງິນ ມີກໍບໍ່ຫຼາຍນີ້. ຜູ້ສາວຢູ່ທາງໃດພໍ່ໃຫຍ່? ຜູ້ສາວນີ້ແຫຼະ ຫວ່າງບ້ານໃກ້.